ບັນຍາກາດຍາມເຊົ້າທີ່ຝັ່ງເຊ ບ້ານຫ້ວຍແຫ່ນາວາງ, ຝັ່ງນັ້ນຈະເປັນນາວາງ. ຊ່ວງນີ້ກໍຍັງຢູ່ໃນຊ່ວງເດືອນ 12 ຫຼັງຈາກອອກພັນສາແລ້ວ ເປັນລະດູການເກັບກ່ຽວເຂົ້າ. ຍາດໂຍມເດີ ມື້ແລງຢູ່ວັດບ້ານຫ້ວຍແຫ່ເຮົາ ບ້ານຫ້ວຍ ບ້ານບົງ ບ້ານນາວາງ ມາຮ່ວມບຸນນຳກັນເດີ. ມີໄຫວ້ພະສວດມົນຕອນແລງໄດ໋ ມື້ແລງ ມາຮ່ວມຈຳສິນນຳກໍໄດ້. ມື້ອື່ນກໍມີພິທີທອດຖວາຍພະກະຖິນສາມັກຄີ ຜູ້ໃດມາບໍ່ໄດ້ ພາກເຊົ້າມື້ອື່ນ ເວລາ 7 ໂມງກໍຮ່ວມກັນຕັກບາດຖວາຍທານ. ຫຼັງຈາກຕັກບາດຖວາຍທານແລ້ວ ກໍລໍຕ້ອນຮັບທັບກະຖິນທີ່ຈະເດີນທາງມາຈາກສະຫວັນນະເຂດ ຈາກນະຄອນໄກສອນ ຖວາຍຕອນເພນ ເຮົາກໍຈະເລີ່ມແຫ່ກະຖິນປະມານ 10 ໂມງເຄິ່ງ ກໍອີງຕາມຄວາມພ້ອມເນາະ ຍາດໂຍມມາຮ່ວມບຸນນຳກັນເດີ.